ແລ້ວເມື່ອວານນີ້ກະເຈົ້າຂອງ ຄືເລື່ອງນ້ຳນີ້ມັນ ຮູ້ຕັ້ງແຕ່ມື້ເຮົາເຈາະແລ້ວແຫຼະ ມື້ທີສອງມາຊີ້ບໍ່? ໂດຍ ກະເຈາະມື້ແລກ ເຈາະມື້ແລກປຸບ ເພິ່ນແປງເພິ່ນຫຍັງໃຫ້ແລ້ວ ກະຮູ້ແຕ່ມື້ແລກພຸ້ນ. ໂອ້ ຮູ້ຕັ້ງແຕ່ມື້ແລກພຸ້ນ. ແຕ່ວ່າໂທໄປຫາຜູ້ເຈົ້າຂອງເຈາະນ້ຳນີ້ ເພິ່ນກະບໍ່ຍອມຮັບ ບໍ່ຍອມຫຍັງ. ເອົ້າ ຈັ່ງວ່າແທ້ ບໍ່ຮູ້ ແລ້ວກະເລີຍໄປຖາມເຮືອນນ້ອງຊາຍເພິ່ນມື້ເຊົ້ານີ້. ທັກສະບາຍດີເດີພີ່ນ້ອງເດີເນາະ. ແມ່ນຫຍັງ? ຄຳຫາກະມາ ສະບາຍດີ. ເຈົ້າຫາກະມາເນາະ. ແມ່ນ ມາຊ້າໂພດເນາະ. ຊ້າໂພດບໍ່? ວ່າດອກ ໃຫ້ລອງອັນນ້ຳก๊ອກໃໝ່ນີ້. ແມ່ນ ໄດ້ບໍ່ເຄິ່ງຖັງເນາະ? ໄດ້ຈັກມື້ແລ້ວອັນນ່ານ້ອງລົດຈະນາ? ສອງສາມມື້ແລ້ວ ບໍ່? ສາມມື້ ປະມານສອງສາມມື້ແລ້ວ. ຈັກແມັດເກາະ? 35 35 ແມັດ. 35 ແມັດ. ໂອ້ ໄປກະຫຼາຍ ໂດຍ ສະບາຍດີ. ມັນໄປກະຫຼາຍເຕີບ ພີ່ນ້ອງ ຄືໄດ້ຄືແສນບໍ່? ຂໍໂທດຂໍອະໄພຫຼາຍໆ ພີ່ນ້ອງເອີຍເນາະ. ຮ້ອນຢູ່ເນາະ. ແດງຂຶ້ນ ໜ້າແດງຂຶ້ນ ແດງຂຶ້ນ. ເພາະວ່າຊິໃຫ້ນ້ອງລົດຈະນາປ່ຽນຂອງກິນ ວ່າແຕ່ວ່າຢາກໃຫ້ເຖິງເປົ້າເຈົ້າຂອງຊື່ໆຫັ້ນນະ. ແມ່ນ ເປົ້າເຈົ້າຂອງວ່າ ອ່ະ ຄັນມັນກາຍກະຊິລອງຫຍຸ້ມໄປປະມານຈັກສອງຖັງວ່າ ເປະແມ່ນຄວາມລາວວ່າ ໃສ່ແລ້ວບໍ່? ສີ່ຖັງ ກະມີຂຸ່ນໆຢູ່ ຍັງຂຸ່ນ ມັນບໍ່ໄຂ ມັນບໍ່ໃສເນາະ ນ້ຳເຮົາ ນ້ຳມັນບໍ່ຂຶ້ນເບິດເດ້ ນ້ຳແບບວ່າທໍ່ມັນບໍ່ເຖິງນ້ຳເລີຍ. ແມ່ນ ໂຍມຂຶ້ນມາມັນກະບໍ່ເບິດຈັກເທື່ອ ນ້ຳຂຸ່ນ ກໍນອກຈາກວ່າມັນເຖິງນ້ຳອີ່ຫຼີ ເຮົາໂຍມຂຶ້ນມານ້ຳຂຸ່ນເບິດ ມັນຈັ່ງຊິເຖິງນ້ຳຂາວ ນ້ຳໃສ. ຕ້ອງໂຍມເລື້ອຍໆ ຄືເວົ້າຫັ້ນແຫຼະເນາະ. ຢ້ານແບບວ່າ ອັນນ່າ ທໍ່ໂຕກາງເນາະ ເຮົາເອົາລົງໄປແຫຼະ ມັນຊຸດແບບນີ້ຫັ້ນນະພີ່ນ້ອງ. ຢ້ານມັນຊຸດແຫຼະ ເວລາເຮົາຫຍຸ້ມໂຕ ຖ້ານ້ຳຂຶ້ນມາ ແມ່ນ ຖ້ານ້ຳມັນຊິໄຫຼຂຶ້ນມາເນາະ ຈັ່ງຊິຫຍຸ້ມໄດ້ ມັນຊິເປັນແນວນີ້ເບິ່ງນີ້ເນາະ. ແມ່ນ ສະແດງວ່ານ້ຳນີ້ກໍໄວຢູ່ເນາະ. ໂດຍ ມັນໄຫຼຂຶ້ນມານີ້ກໍຖືວ່າໄວຢູ່ເດ້. ແມ່ນ ແຕ່ແບບວ່າມັນຊິເປັນແບບຄືບັ້ງດຽກເນາະ. ແມ່ນ ເຮົາດູດຂຶ້ນມາແຕ່ທາງນັ້ນນີ້ມັນດູດບໍ່ເຖິງນະ. ແມ່ນຢູ່ ຢ້ານແບບນັ້ນ ຖ້ານ້ຳຂຶ້ນມາກ່ອນ ດູດຂຶ້ນອີກ. ມັນແບບນັ້ນຢູ່ເນາະ. ແມ່ນ ຢ້ານເປັນຄືນີ້ຢູ່ ມີແຕ່ຕ້ອງເອົາຕົວກາງມາໃສ່ກັບຕົວນ້ອຍເນາະ. ໂດຍ ພໍໄດ້ ອັນນີ້ຄືວິທີແກ້ໄຂ ແກ້ໄຂ ຍັງຊິແກ້ໄຂຢູ່ບໍ່? ເພິ່ນວ່າຍັງຊິມາແກ້ໄຂໃຫ້ຢູ່ ແຕ່ຄົນງານເພິ່ນຍັງລົງນາແຊງ ເພິ່ນວ່າ ເພິ່ນເວົ້າກັນມື້ເຊົ້ານີ້ ເພິ່ນເວົ້າກັນກັບແມ່ ເພິ່ນລົງນາແຊງຢູ່. ໂດຍ ແລ້ວເພິ່ນຂຶ້ນມາແຕ່ນາແຊງອີກສອງສາມມື້ ໂຍມໄປຖ້າກ່ອນ ເພິ່ນວ່າ ແລ້ວຊິມາແກ້ໄຂໃຫ້ໃໝ່ ເພິ່ນວ່າ. ຄັນບໍ່ແກ້ໄຂນີ້ຄືແບບບໍ່ໄດ້ ເສຍເງິນເປົ່າ. ແມ່ນ ມັນບໍ່ໄດ້ຫຼາຍເດ້ນີ້ເນາະ ບໍ່ຫຼາຍຈັກປີ້ເລີຍ ສີ່ຖັງໜຶ່ງພີ່ນ້ອງເນາະ. ສີ່ຖັງກັບສີ່ຖັງເຄິ່ງ ສີ່ຖັງເຄິ່ງ. ແມ່ນ ໂຍມເມື່ອກີ້ນີ້ເຫັນບໍ່? ເພິ່ນວ່າສີ່ຖັງເປະກໍຄືເປະໂລດເດ້ ເບິດ ສີ່ຖັງເຄິ່ງເປະໂລດ ກ້າກາຣັນຕີໄດ້ເລີຍວ່າຊັ້ນ ກ້າກາຣັນຕີເລີຍ. ເພິ່ນວ່າໃຊ້ອັນໄຟຟ້າໃຊ້ໃດນີ້ ບໍ່ເກີຍເນາະ ແຮງກະຕິກ ແຮງອັນສີນັ້ນເດ້. ຄັນວ່າໃຊ້ໄຟຟ້າ ຖ້າເພິ່ນເອົາທໍ່ລົງໄປກໍອາດຊິໄດ້ຢູ່ ຄັນວ່າເພິ່ນໃຊ້ສ່ຳເກົ່ານີ້ ບໍ່ໄດ້ເນາະ ເລີຍ. ບັດຄັນເຮົາໃສ່ໄດ້ ເຮົາພັດປ່ອນລົງໄປຈົນວ່າ ຄຸງເດ້ເນາະ. ແມ່ນແລ້ວ ແມ່ນແລ້ວ ແມ່ນແລ້ວ. ຄັນເຮົາໃສ່ໄດ້ ເຮົາພັດປ່ອນລົງໄປຄຸງລົງໄປ ມັນກະຊິສະໝ່ຳສະເໝີກັນ. ຫາກວ່ານ້ຳໃດມັນກະໄຄ ມັນກະໄວກວ່ານ້ຳເຮົາສູບ ນ້ຳເຮົາສູບ ເຮົາຍັງມີເວລາພັກຜ່ອນ ແຕ່ນ້ຳມັນກະບໍ່ເຖິງຄືເກົ່າ. ຄືນ້ຳໃດນີ້ ຄືເຮົາເປັ່ງເອົາຕາມເປົ້າເຮົາເດ້ເນາະ. ສາມສີ່ຖັງພໍແລ້ວ ພໍແລ້ວ ມີເບຣກໄປຫັ້ນນະ. ໂດຍ ບັດເຮົາໃສ່ໄດ້ ເຮົາພັດເປັ່ງຈົນຄຸ້ມຫັ້ນແຫຼະ. ສົມມຸດເອົາຖັງ ເອົາຄຸຍໜຶ່ງ ກະໃຫ້ມັນເຕັມຄຸຍໄປ. ເຮົາສາມາດ ແມ່ນ ເຮົາສາມາດອັນນ່າ ເປັ່ງນ້ຳຂຸ່ນອອກມາໃຫ້ມັນເບິດໄວ ແມ່ນ ຄືໄຫຼດອກວ່າ. ແມ່ນ ຖ້າຫຍຸ້ມນີ້ຄື ໂອ້ຍ ຫຼາຍ ຄືຊິຫຼາຍມື້ເຕີບແຫຼະ. ຫຼາຍມື້ ອັນນີ້ສາມມື້ແລ້ວ. ສາມມື້ແລ້ວຫຍຸ້ມ ຍັງບໍ່ເບິດຢູ່. ໂດຍ ແຕ່ມື້ນີ້ຫັ້ນບໍ່ໄດ້ຫຍຸ້ມ ໃຫ້ກະມາໄວ້ໃຫ້ບ່າວຈິດລອງ ບ່າວຈິດລອງເບິ່ງ ລອງເລີຍເນາະ. ອໍ ລອງເລີຍກໍ ເຫັນວ່າບ່າວຄຳໄປຫຍຸ້ມເບິ່ງນີ້ຊິຍັງຢູ່ບໍ່? ເຄິ່ງຖັງ ປະມານເຄິ່ງຖັງບໍ່? ປະມານຖັງໜຶ່ງ. ດຽວຈັກໜ້ອຍ ດຽວຈັກໜ້ອຍຊິໄປອິ້ວເບິ່ງ. ປະມານນີ້ແຫຼະ ຄັນເຮົາຫຍຸ້ມດູກະຊິປະມານນີ້. ບໍ່ຈັກຈັງຫວະມັນເນາະ ຈັງຫວະມັນ ມັນເປັນຈັງຫວະນ້ຳຂຶ້ນ. ອັນນີ້ນະ ເປັນຫຍັງຈຶ່ງວ່າສີ່ຖັງເຄິ່ງນະ ຄືຢູ່ໃນລະດັບນ້ຳນະ ມັນສ່ຳເກົ່າເນາະ ມັນຂຶ້ນມາຢູ່ໃນລະດັບສີ່ຖັງເຄິ່ງນະ ມັນພໍເນາະ. ໂດຍ ແບບນີ້ ພໍເດ້ ທໍ່ມັນຊຸດກັນນະ. ແມ່ນໆໆ ບິດນ້ຳປຸບ ມັນກໍໂຄ້ງ ດແລ້ວເນາະ. ຄືຢູ່ໃນເຈົ້ານະ ພຽງແຕ່ວ່າຂ້ອຍໃຫ້ເຈົ້າແຕ່ສີ່ຖັງເຄິ່ງເທົ່ານັ້ນນະ. ເນາະ. ໂດຍ. ຍັນແບບນັ້ນ. ເບິດເທົ່ານັ້ນແມ່ນ. ພໍນະ. ກຳນົດເພິ່ນເດ້ຕິ. ແມ່ນ. ກຳນົດເພິ່ນໃຫ້ສ່ຳນັ້ນເດ້. ຕ້ອງໃຊ້ເວລາ. ແມ່ນ. ເຊົາເມື່ອຍກ່ອນນະ. ຕ້ອງໃຊ້ເວລາເມື່ອຍ ເຊົາເມື່ອຍອີກ ຊົ່ວໂມງໜຶ່ງ ແລ້ວຈະໄປຫຍຸ້ມອີກ ກະໄດ້ສ່ຳເກົ່າອີກ. ແມ່ນ. ເປັນຫຍັງຄືວ່າຊັ້ນ? ຂະໜາດເບິດມື້ເດ້ນີ້ ຫາກໍມາຫຍຸ້ມນີ້ ມັນຍັງໄດ້ສ່ຳເກົ່າເນາະ. ຂະໜາດວ່າ ສົມມຸດວ່າຫົກມື້ ແມ່ນ ສົມມຸດວ່າເບິດມື້ນີ້ ເຮົາບໍ່ຫຍຸ້ມຈັກດີ້ນີ້ ມັນຫຼາຍນີ້ ສະແດງວ່ານ້ຳມັນຍຶງຂຶ້ນ ຍຶງຂຶ້ນຈົນຊິພຽງເນາະ. ແຕ່ນີ້ພັດບໍ່ຍອມຍຶງເດ້ ມັນເບິດມື້ເທົ່າຄ່ຳກໍຍັງສ່ຳເກົ່າ. ກໍສີ່ຖັງເຄິ່ງຄືເກົ່າ. ສີ່ຖັງເຄິ່ງຄືເກົ່າ. ແມ່ນ. ເປົ້າໝາຍຄືເບິດຢູ່ໃນທໍ່ໂຕກາງນະ ຄືໃຫ້ແຕ່ສີ່ຖັງເທົ່ານັ້ນ. ເບິດເລີຍ. ໝົດເລີຍ. ມັນບໍ່ຄືໂຕຢູ່ເດິກເດ້ເນາະ. ໂດຍ. ຢູ່ເດິກມັນມີນ້ຳຕະຫຼອດເດ້ພີ່ນ້ອງເນາະ. ເອົາ ມີແຕ່ວ່າຄັນບໍ່ເຊື່ອໃຫ້ບ່າວຄຳເພິ່ນລອງເດີ. ດຽວຊິລອງເບິ່ງ. ໃຫ້ບ່າວຄຳລອງ. ໃຫ້ບ່າວຄຳລອງ. ຈັກໜ້ອຍກ່ອນເນາະ. ຈັກໜ້ອຍກ່ອນ. ບໍ່ຈິດໜ້າແດງແລ້ວ. ບໍ່ໄຫວ ເຂົາເອົາອີກ. ມັນຝືດບໍ່? ບໍ່ໄຫວຫະ? ມັນຝືດ. ຝືດນີ້ກໍແມ່ນເນາະ ນ້ອງເອີຍນະ. ມັນເດິກເດ້ກໍບໍ່ຕິເນາະ ມັນເດິກ ຝືດແລ້ວກໍ ບັນຫາຄືນ້ຳເນາະ. ໂດຍ. ໂຕເດິກນີ້ ໂຕຝືດນີ້ກໍບໍ່ເປັນຫຍັງພີ່ນ້ອງເອີຍເນາະ. ໂດຍ. ຝືດນີ້ກໍໄດ້ ມັນກໍເຮົາຄ່ອຍຫຍຸ້ມໄປເນາະ. ໂດຍ. ມັນຝືດບໍ່ເປັນຫຍັງ ແຄ່ບັນຫານ້ຳຊື່ໆ ວ່າມັນບໍ່ພໍ ມັນໄດ້ແຄ່ສີ່ຖັງ ເຮົາຕ້ອງຊະລໍຕໍ່. ແມ່ນ. ໂຕຝືດນະ ດຽວວິທີແກ້ໄຂເຮົາພຸ້ນແຫຼະ ຫາໄດ້ຫາມີນະ ເຮົາຈຶ່ງຊື້ໃດມາໃສ່. ແຕ່ວ່າໂຕນີ້ນະ ມັນຕ້ອງໄດ້ແກ້ໄຂແບບດ່ວນເດີໂຕນີ້ເນາະ. ໂດຍ. ຄັນວ່າບໍ່ແກ້ໄຂ ຫ້ວຍ ເຮົາກໍເຮັດຫຍັງບໍ່ໄດ້. ເຮົາຊິປູກຜັກປູກໝີ່ ເຮົາກໍປູກບໍ່ໄດ້. ແມ່ນ. ເຮົາຕ້ອງຊະລໍນ້ຳ. ແມ່ນຫັ້ນນະ ຕ້ອງໄດ້ຖ້ານ້ຳອີກ. ຖືວ່າເບິດມື້ເນາະ. ໂດຍ. ເບິດມື້ໃນການເຈາະແມ່ນບໍ່? ເບິດມື້ ອັນ ກຸ້ມມື້ເລີຍບໍ່? ກະວ່າກຸ້ມມື້ກໍກຸ້ມຢູ່ ຂອງເພິ່ນກໍມາຊ່ວຍ ມາປະມານ 10 ໂມງນີ້ ເພິ່ນມາເຈາະມື້ແລກນະ. ແລ້ວກໍມາຮອດ 5 ໂມງແລງ. ທຳມະດາຢູ່ເນາະ. ທຳມະດາ. ແຕ່ຫຼັງຈາກເຈາະຮູນ້ອຍຫັ້ນ ແຕ່ຕອນ 10 ໂມງມາຫາຕອນທ່ຽງ ເພິ່ນກໍແລ້ວ. ແລ້ວກໍມາເຈາະຮູທີສອງ ເພິ່ນເຈາະສອງຮູ. ກວ້າງບໍ່? ກໍມີຮູໃຫຍ່ກັບຮູນ້ອຍນະ. ກວ້າງເຕີບ. ຮູນ້ອຍນະ. ກວ້າງ ເພິ່ນວ່າເພິ່ນກວ້າງເຜື່ອໄວ້ເນາະ. ໂດຍ. ໃສ່ພໍດີເພື່ອ ເພິ່ນເຜື່ອອັນນ່າ ທໍ່ນ້ຳໄຫຼຢູ່ເນາະ ແມ່ນບໍ່? ໂດຍ. ເພິ່ນເຈາະເຜື່ອນ້ຳໄຫຼຫັ້ນແຫຼະ. ຄັນວ່າເຈາະແຕ່ຮູນະ ກໍແລ້ວແຕ່ຕອນເພນ ແລ້ວແຕ່ຕອນທ່ຽງ. ອັນແລ້ວກໍເພິ່ນເອົາຈາກທ່ຽງມາຫາຮອດ 5 ໂມງ ກໍໄດ້ຮູໜຶ່ງອີກຫັ້ນນະ. ບ່ອນອຶດກໍອຶດເດີພີ່ນ້ອງເດີ ເລື່ອງນ້ຳກໍສຳຄັນຄືກັນ. ໂດຍ. ກໍຍັງດີນະທີ່ວ່າຢູ່ຫວ່າງນີ້ນະ ມັນຍັງສາມາດເຈາະໄດ້ເນາະ. ໂດຍ. ຄັນແມ່ນຢູ່ບ່ອນໃດບ່ອນໜຶ່ງນີ້ບໍ່ສາມາດເນາະ ບໍ່ສາມາດທີ່ນ້ຳເຈາະໄດ້ ຂຸດເປັນນ້ຳສ້າງເລີຍບາງບ່ອນ. ແມ່ນແລ້ວ ທີ່ກໍດິນຊາຍເນາະ. ໂດຍ. ທຳມະດາ ທຳມະດາ. ແຕ່ວ່າກ່ອນເພິ່ນຊິເຈາະ ເພິ່ນຢາມຂ້າງໃນບໍ່? ເພິ່ນຢາມຢູ່ ເພິ່ນຢາມສອງບ່ອນ ທີແລກ. ໂອ້ ມັນຕ້ອງແບບຄູ່ບ່ອນເດ້ເນາະ ບໍ່ຈິດ. ເພິ່ນຢາມເຮັດຈັ່ງໃດນ້ອງລົດຈັ່ງໃດ? ຈື່ບໍ່ ເຫັນຢູ່ບໍ່? ເພິ່ນເອົາຫຍັງຢາມ? ບໍ່ເຫັນ. ບໍ່ເຫັນຊ້ຳ. ຄືນະ ເຫັນເພິ່ນເວົ້າວ່າເອົານີ້ເຮັດຊີ້ເອົາ ບໍ່ຈິດເຊື່ອບໍ່? ເຮີ້ຍ ແມ່ນອີ່ຫຼີບໍ່? ຂ້ອຍລອງເບິ່ງ ມັນຄືບໍ່ໄດ້ອັນນັ້ນຊິດອກ. ຮະ? ຂ້ອຍລອງເບິ່ງແລ້ວ ເອົາເຫຼັກນີ້ໄດ໋. ເຫຼັກສອງອັນ. ເຫຼັກສອງອັນ ແລ້ວມັນຊິດູດຫາກັນແບບນັ້ນນະ ບ່ອນໃດມັນມີນ້ຳ. ກ່ຽວກັນເລີຍ ນັ້ນແຫຼະ ເນາະ. ເຫັນເຫຼັກສອງອັນມັນຈະດີ. ມັນຕ້ອງຫາແນວພິສູດເດ້ນ້ອງລົດຈະນາ. ເຫັນບໍ່ ມີບໍ່ເຫຼັກນີ້? ເອົາມາຫົນທາງເລີຍ ບໍ່ຢາກໃຫ້ເຈາະແລ້ວ ເອົາມາລອງເບິ່ງນີ້ດູຊ່າງວ່າ ບາດນີ້ມາຮອດນີ້ວ່າ ໄດ້ຢູ່ເພິ່ນວ່າ. ອໍ ໄດ້ຢູ່ ແຕ່ເພິ່ນກໍບໍ່ໄດ້ບອກວ່າຫຼາຍຫຼືໜ້ອຍ ເພິ່ນກໍບອກວ່າໄດ້ຢູ່ ເອົາຫວ່າງນີ້ ກໍເລີຍເອົາຫວ່າງນີ້. ເອົາ ຊັ້ນເນາະ. ບ່ອນໃດນ້ຳມັນແຫ້ງນີ້ ມັນດູດຫາກັນໂລດນະ. ອໍ ແນວນັ້ນບໍ່? ແມ່ນ ໃຫ້ມີເດັກໃຫ້ນ້ອງລົດຈະນາທົດລອງໂລດ. ແມ່ນບໍ່ນ້ອງລົດຈະນາຕິ? ມັນມີນ້ຳຫຼາຍບໍ່? ລອງຕີໃສ່ບ່ອນ ຕີໃສ່ບ່ອນນ້ຳກອກເລີຍນີ້. ມັນຍາອອກ ໂອ້ຍ ອີຫຍັງເອົາອີກນຳເດ້ ບໍ່ໝັ້ນໃຈເນາະ. ເອົາ ມີແຕ່ຄຸຍກັນເດີ ບໍ່ຄຳເດີ. ແມ່ນ ໂດຍ ໂດຍ ໂດຍ. ທາງບໍ່ຄຳເດີ. ອັນນີ້ກໍຄືເວົ້າຫັ້ນແຫຼະ ພີ່ນ້ອງເອີຍເນາະ. ຖືວ່າດຽວຊິພາກັນໄປນັ້ນຕໍ່ພີ່ນ້ອງ. ມາລອບຄ່ຳລອບແລງ ລອບຄ່ຳເນາະ. ມາແວະອັນເຮືອນນ້ອງລົດຈະນາກ່ອນວ່າຊັ້ນ ກ່ອນຊິໄປຫາທາງອັນແມ່ເຖົ້າຄູນ ພີ່ນ້ອງເອີຍເນາະ. ແຕ່ວ່າທາງອັນເອື້ອຍບຸນເພິ່ນບໍ່ໄດ້ມາບໍ່ມື້ນີ້? ມື້ນີ້ຍັງບໍ່ເຫັນເພິ່ນມາມື້ນີ້. ເພິ່ນບອກບໍ່ວ່າເພິ່ນໄປທາງໃດ? ເພິ່ນວ່າຊິໄປຫາຜູ້ໃດກໍທາງເໜືອ ທາງເໜືອເພິ່ນກໍວ່າ ເທື່ອກໍມາແວ່ ຫຼືວ່າແນວໃດກໍຍັງບໍ່ຮູ້. ຄັນວ່າມາກໍພຸ້ນແຫຼະ ລອບຄ່ຳເນາະ. ໂດຍ ຖ້າເພິ່ນເຂົ້າມາກໍປະມານນີ້ແຫຼະ. ຖືວ່າລອບຄ່ຳ ກໍມາອັບເດດເບິ່ງນີ້ແຫຼະວ່າຊັ້ນເນາະ. ໂດຍ. ນ້ຳນີ້ກໍເຈາະໄດ້ຈັກມື້ແລ້ວກໍ? ສາມມື້ ສາມມື້. ໂດຍ. ດຽວຈັກໜ້ອຍໄປອິ້ວເບິ່ງ. ເຈົ້າມື້ວັນອັງຄານແດ່ເນາະ ວັນອັງຄານ. ຄືເທົ່າໃດກໍຊັ້ນລາຄາເພິ່ນ? ວັນພຸດ ພະຫັດ ສຸກ ໄດ້ສີ່ມື້ນີ້ແລ້ວ 6,500. 6,500 ຄັນວ່າເປັນເງິນກີບກໍຊິຕົກເປັນເງິນກີບກໍຊິເທົ່າໃດ? ເພາະວ່າອັນນີ້ກໍຖາມເຜື່ອໄວ້ຫັ້ນນະ ຄືໄດ້ຍິນແວ່ວໆຢູ່ທາງບ່າວຄຳກໍໄດ້. ເພິ່ນວ່າ ເຫັນວ່າ 6,500 ຈ່າຍຄ່າຊ່າງເຈາະນ້ຳ. ເພິ່ນວ່າຈັ່ງຊີ້. ສະເພາະແຖວນີ້ບໍ່ ຫຼືວ່າໃດໆເນາະ? ບ່ອນອື່ນເນາະ ບາງທີບາງບ່ອນມັນກໍບໍ່ສ່ຳກັນ. ແຕ່ວ່າໂດຍສະເພາະເຮົາເຈາະ ໄດ້ຍິນເຂົາຜູ້ເຈາະກ່ອນ ເຂົາກໍບໍ່ຮອດດອກ. ແຕ່ເຮົາກໍບໍ່ຮູ້ວ່າມັນເປັນຈັ່ງໃດເລື່ອງຂອງເພິ່ນ ແຕ່ບາງຄົນກໍຊິເວົ້າວ່າໜັກເຕີບຢູ່. ຖາມເຜື່ອໄວ້ ບາງບ້ານມັນກໍບໍ່ຄືກັນກໍມີ ບາງບ້ານກໍລາຄາຜ່ອນ ບາງບ້ານກໍລາຄາມັນກໍຊິລື່ນກັນ. ໂດຍ. ໄຂ່ເປັດໄຂ່ໄກ່ປະມານນັ້ນແຫຼະ ຄັນວ່າລື່ນກໍໄດ້. ແມ່ນຢູ່. ເອົາ ດີມຸກດີໃຈນຳທີ່ວ່າມີອັນທາງຜູ້ໃຫຍ່ເພິ່ນຊ່ອຍ. ໂດຍ. ແຕ່ວ່າເລື່ອງອັນນັ້ນເດ້ ເລື່ອງເຮືອນເດ້ ເປັນຈັ່ງໃດ? ເລື່ອງເຮືອນຫັ້ນໄດ້ຍິນວ່າເພິ່ນຊື້ເສົາໃຫ້ເກົ້າຕົ້ນ. ແຕ່ວ່າ ງົບເດ້ ງົບການຕໍ່ເດ້? ງົບສ້າງຕໍ່ກໍເພິ່ນບອກ ເພິ່ນແມ່ເພິ່ນສົ່ງຂ່າວມາໃຫ້ວ່າເງິນ 10 ລ້ານ ເພິ່ນກະແບບປະມານນີ້ແຫຼະ ເພິ່ນເວົ້າ ແຕ່ວ່າເຮົາກໍບໍ່ໄດ້ຄ່ອຍນັ້ນນະ ແຕ່ເພິ່ນຜູ້ໃຫຍ່ໃຈດີເພິ່ນ. ແມ່ນຫັ້ນແຫຼະ. ເຮົາກໍບໍ່ໄດ້ຄ່ອຍນັ້ນ. ຂຶ້ນຢູ່ກັບທາງຜູ້ຫຼັກຜູ້ໃຫຍ່ເພິ່ນເນາະ. ໂດຍ. ແລ້ວແຕ່ຜູ້ຫຼັກຜູ້ໃຫຍ່ເພິ່ນ ເຮົາກໍບໍ່ຄ່ອຍຮູ້ເລື່ອງປານໃດ. ແມ່ນ. ອີກຢ່າງໜຶ່ງເຮົາກໍບໍ່ຄ່ອຍຮູ້ເລື່ອງເຮັດເຮືອນເຮັດຊານ. ຈົນຖ້າ ເວົ້າງ່າຍໆ ຈົນຖ້າເພິ່ນມາແຈ້ງຂ່າວດີພຸ້ນນະ. ໂດຍ. ຈັ່ງຮູ້ວ່າຊັ້ນຊະ. ໂດຍ. ເນາະ ນ້ອງໂລຈະນາເນາະ. ເລື່ອງອື່ນກໍບໍ່ຮູ້ດອກ ແຕ່ເພິ່ນບອກວ່າສ່ຳນັ້ນ ເຮົາກໍ ແຕ່ເພິ່ນ ກໍຊິເວົ້າໄປກ່ອນບັດຫົວ ຢ້ານມັນບໍ່ແມ່ນນີ້ກໍປານນັ້ນ. ຍັງບໍ່ໝັ້ນໃຈ ກໍຊິ ຍັງບໍ່ໝັ້ນໃຈວ່າຊັ້ນ. ຊິເວົ້າໄປກ່ອນ ເຮົາກໍບໍ່ໝັ້ນໃຈ ແຕ່ວ່າມີຜູ້ໃຈດີເພິ່ນຊ່ອຍນີ້ກໍເຮົາ ແມ່ນ ຖາມຫັ້ນນະ ພີ່ນ້ອງ ຖາມເຜື່ອໄວ້. ຖາມນີ້ກໍຖາມຜູ້ວ່ານັ່ງກໍບໍ່ຮູ້ຄືກັນ. ຍັງບໍ່ຮູ້ສ່ຳໃດວ່າຊັ້ນເນາະ. ຕອບກໍຕອບໄປມົ້ວໆ ຊື່ໆ ແມ່ນບໍ່ແມ່ນກໍບໍ່ຮູ້ຄືກັນຕອນນີ້. ດີໃຈບໍ່ນ້ອງໂລຈະນາ? ໂດຍ. ດີໃຈ. ໂດຍຢ່າງດຽວນະເນາະ. ວ່າຢ່າງອື່ນກໍບໍ່ເວົ້າ ດີໃຈຫຼາຍໆ. ພີ່ນ້ອງເອີຍເນາະ ມື້ນີ້ກໍຖືວ່າທາງເອື້ອຍບຸນເພິ່ນຍັງບໍ່ທັນໄດ້ເຂົ້າມາ ພີ່ນ້ອງເອີຍເນາະ. ຄັນວ່າມາກໍພຸ້ນແຫຼະ ຊ່ວງຄ່ຳ ປົກກະຕິກໍເພິ່ນຢູ່ນີ້ກໍພຸ້ນແລ້ວວ່າ ຄ່ຳມືດ. ແມ່ນ ເພິ່ນມາແຕ່ເຊົ້າ ບາງເທື່ອກໍ 9 ໂມງ 8 ໂມງມາຮອດ ເພິ່ນກໍຢູ່ຈົນຄ່ຳ. 11 ໂມງບາງທີກໍ 11 ໂມງເພິ່ນມາ ຄືມື້ວານນີ້ເພິ່ນກໍມາກິນເຂົ້າທ່ຽງຢູ່ພີ້ວ່າຊັ້ນ. ມື້ວານເພິ່ນມາຮອດພີ້ກໍກິນເຂົ້າທ່ຽງຢູ່ພີ້ ແລ້ວກໍ 5 ໂມງເພິ່ນກໍອອກເມືອ. ເພິ່ນກໍມາຕິດຕາມເລື່ອງນ້ຳນີ້ແຫຼະ ມື້ວານນີ້ກໍເຈົ້າຂອງ ຄືເລື່ອງນ້ຳນີ້ມັນ ຮູ້ຕັ້ງແຕ່ມື້ເຮົາເຈາະແລ້ວແຫຼະ ມື້ທີສອງມາຊີ້ບໍ່? ໂດຍ ກໍເຈາະມື້ແລກ ເຈາະມື້ແລກປຸບ ເພິ່ນແປງເພິ່ນຫຍັງໃຫ້ແລ້ວ ກໍຮູ້ແຕ່ມື້ແລກພຸ້ນ. ໂອ້ ຮູ້ຕັ້ງແຕ່ມື້ແລກພຸ້ນ. ແຕ່ວ່າໂທໄປຫາຜູ້ເຈົ້າຂອງເຈາະນ້ຳນີ້ ເພິ່ນກໍບໍ່ຍອມຮັບ ບໍ່ຍອມຫຍັງ. ເອົ້າ ຈັ່ງວ່າແທ້. ບໍ່ຮູ້ ແລ້ວກໍເລີຍໄປຖາມເຮືອນນ້ອງຊາຍເພິ່ນມື້ເຊົ້ານີ້ ເພິ່ນວ່າໂທລະສັບເຄື່ອງອັນເບີໂຕແມ່ບຸນໂທໄປຫັ້ນ ເປັນຂອງລູກຊາຍ ເມົາແຕ່ຫຼິ້ນ ແລ້ວບໍ່ໄດ້ຮັບໂທລະສັບ ເພິ່ນວ່າ. ແລ້ວກໍເອົາເບີສ່ວນຕົວເພິ່ນໃຫ້ ແລ້ວກໍຈັ່ງໃຫ້ເພິ່ນຄຸຍກັນກັບແມ່ບຸນຮຽບຮ້ອຍແລ້ວ. ຖືວ່າໄດ້ເຄຍກັນແລ້ວເນາະ ຕອນນີ້. ເພິ່ນວ່າແມ່ບຸນເພິ່ນສົ່ງຂ່າວມາບອກວ່າ ລໍອີກສອງສາມມື້ ໂຍມແບບນັ້ນໄປກ່ອນ ເພິ່ນວ່າ. ຢູ່ໃນບ້ານເຮົາເອງບໍ່? ບໍ່ ບ້ານແຖວບ້ານປ່າກ້ວຍບໍ່? ໂອ້ ຢູ່ພຸ້ນ ພຸ້ນ ທາງເມືອພຸ້ນ ບ້ານປ່າກ້ວຍ. ບ້ານປ່າກ້ວຍ ຫຼືບ້ານຫຍັງນີ້ ເພິ່ນຊື່ເພິ່ນວ່າອີກສອງສາມມື້ ລູກນ້ອງເພິ່ນຍັງລົງນາແຊງ ຊິມາແກ້ໄຂໃຫ້ໃໝ່ເພິ່ນວ່າ. ໂດ ເນາະ ຕ້ອງໄດ້ແກ້ໄຂແລ້ວໄປຊິ ບໍ່ແກ້ໄຂ ຫ້ວຍ ນ້ອງລົດຈະນາມີນ້ຳອາບເດ້ບັດນີ້ ຕິດໜີ້ໄວ້ກ່ອນວ່າຊັ້ນ ແປງນ້ຳກອກແລ້ວຈັ່ງອາບ. ຕົກທາງນອກພຸ້ນດອກພີ່ນ້ອງເອີຍເນາະ. ກິນເຂົ້າແລ້ວບໍ່ມື້ນີ້? ພາກັນກິນເຂົ້າແລ້ວບໍ່? ກັບຫຍັງມື້ນີ້? ເຂົ້າຜັດ. ເຂົ້າຜັດ ໂອ້ຍ ຄັກແທ້ເນາະ. ຜັດເຂົ້າກໍຕ້ອງໃສ່ອາໂຣ. ຫື? ຕ້ອງເຂົ້າຜັດກໍຕ້ອງໃສ່ໝໍ້ບໍ່? ຜັດໃສ່ຫຍັງ? ຜັດໃສ່ຫຍັງ? ໝໍ້. ໃຜເຮັດໃຫ້ກິນ? ເຮັດເອງ. ເຮັດເອງບໍ່? ໂດຍ. ເກັ່ງເດຊະເນາະ. ເອົາໄປຜັດໃສ່ເຂົ້າດົງ ມັນກໍບໍ່ແມ່ນແລ້ວ ເຂົ້າຜັດ ຜັດໃສ່ກະດົງ. ເຂົ້າຜັດ ຜັດໃສ່ກະດົງ. ເຂົາຜັດເຂົ້າ ເຂົາຜັດໃສ່ກະດົງ. ແມ່ນແລ້ວເນາະ ມັນຄົນລະຜັດກັນໝົດແລ້ວເນາະ. ຖືວ່າ ເຂົ້າຜັດເນາະ ເຂົ້າຜັດ ເຂົາຕ້ອງຜັດໃສ່ກະດົງ ແມ່ນເນາະ. ຍັງຜັດ ເຂົ້າຜັດ ເຂົ້າຜັດໃສ່ໝໍ້. ເນາະ ແຕ່ວ່າຍັງບໍ່ໄດ້ໄປ ອັນຫາຢູ່ຫາກິນທາງໃດເນາະ ຕັ້ງແຕ່ມີການຊ່ວຍເຫຼືອເຂົ້າມາ ແລ້ວກະມີແຕ່ເຮົາຢູ່ເຮືອນ ເພາະວ່າຄັນວ່າຊິໄປກະຢ້ານເພິ່ນມາບໍ່ພໍ້ເນາະ. ໂດຍ ບາງເທື່ອເຮົາໄປ ເຮົາອອກໄປຫາຢູ່ຫາກິນ ຢ້ານເພິ່ນມາບໍ່ພໍ້ ເຮົາກໍຕ້ອງຢູ່ ນີ້ແຫຼະ ຢູ່ທຳຄວາມສະອາດໃນເດີ່ນເຮືອນນີ້ແຫຼະ. ທຳຄວາມສະອາດເດີ່ນເຮືອນເລີຍ. ອັນນີ້ຍັງບໍ່ທັນແລ້ວເບິດດອກ ຍັງອັນນັ້ນຢູ່. ຈັ່ງໃດບັດ ທາງແລ້ວກໍຍັງບໍ່ທັນໄດ້ກວາດຈູດໃຫ້ມັນຕາຍຊະກ່ອນນະ ມັນຍັງບໍ່ຕາຍປານໃດ. ກົກໄມ້ກົກຕອກນີ້ແຫຼະເນາະ. ໂດຍ ກົກໄມ້ກົກຕອກ ໄມ້ນ້ອຍ ໄມ້ນ້ອຍ ປັດກວາດໄປໃຫ້ມັນກ້ຽງມັນກ້ອຍໄປນຳ. ໂດຍ ພຸ້ນແຫຼະ ຈັ່ງໃດກໍມີແຕ່ວ່າ ຄັນວ່າໄດ້ມາກໍຊິເຂົ້າມາອັບເດດເບິ່ງ ມາຢ້ຽມມາຢາມເບິ່ງ. ໂດຍ ຂອບໃຈຫຼາຍໆ. ເປັນຈັ່ງໃດກໍໄດ້ ໄປຊະນ້ອງລົດຈະນາ ພາມາອິ້ວເບິ່ງ. ໄປອິ້ວອີກ ເປັນຈັ່ງໃດ ຍັງບໍ່ທັນໄດ້ເບິ່ງກັບຕາຫັ້ນນະ. ອໍ ນ້ຳກັນຈັກກະພຸຍບໍ່ມື້ນະ ບໍ່? ມື້ນະເຈົ້ານ້ຳຮະ ຫຼາຍຄຸຍເຕີບຢູ່ມື້ນະ. ຄືຕັ້ງລຽນສະຫຼາຍຢູ່ມື້ນະ. ໂດຍ ເບິດເລີຍ. ຕັ້ງລຽນສະຫຼາຍຫັ້ນຍັງບໍ່ໄດ້ພໍ. ບໍ່ພໍຊ້ຳ. ໂດຍ ຕ້ອງໄປຂົນມາ. ແຕ່ອັນນັ້ນ ເຮັດວຽກເບິ່ງ. ມັນຊິໄດ້ຈັກຖັງ ໄດ້ບໍ່ສອງຖັງ? ບໍ່ມີແຮງ ມັນຖືກໆ ນີ້ຕ້ອງບອກຄຳອອກກຳລັງກາຍເນາະ ເດີ ຊ່ວງນີ້. ເບິ່ງມາ ມາ ບ່າວຊິອິ້ວເອງ. ໃຜລະໂທມາພີ່ນ້ອງເອີຍເນາະ. ພໍດີຈັ່ງຮັບເພິ່ນ ມາເບິ່ງພີ່ນ້ອງເອີຍເນາະ. ອອກກຳລັງກາຍຂາແຂງໆ. ມັນຝືດຄືເພິ່ນຕາມມາຈິດ ອໍ ຂະໜາດຍັງບໍ່ໄດ້ນັ້ນເດ້ ເດ້. ແຕ່ວ່ານ້ຳນີ້ໂອເຄຢູ່ພີ່ນ້ອງເອີຍເນາະ ຢາກຫຼາຍຢູ່ນ້ຳ ແຕ່ວ່າມັນຢາກຝືດແດ່. ຈັ່ງໃດມັນຊິເຕັມຢູ່ບໍ່ລະ ຖັງ? ເຕັມຢູ່ ເຕັມເນາະ. ເຈົ້າກໍເຫັນນົກໜ້າແດງຄືກັນບໍ່ຈິດ? ໜ້າແດງບໍ່ຕ້ອງໃສ່ສີ ແດງທຳມະຊາດບໍ່? ແມ່ນ ໄປເລື້ອຍໆ ໄປເລື້ອຍໆ. ຫາຍໃຈກ່ອນ ຫາຍໃຈກ່ອນ. ເມື່ອຍບໍ່? ຖາມແຮງໆ ແລ້ວວ່າ ຖາມວ່າເມື່ອຍບໍ່? ຊິຖາມເມື່ອຍບໍ່ອ້າຍ ວ່າຊີ້ແຫຼະ. ເມື່ອຍ ວ່າຈະບໍ່ເມື່ອຍ ເນາະ. ຢາກລອງເບິ່ງນະພີ່ນ້ອງ ວ່າມັນຊິຄືເພິ່ນວ່າບໍ່ລະ. ບາດນີ້ເຕັມບໍ່ບາດນີ້? ຫຼືວ່າເຄິ່ງ? ເຕັມບໍ່? ມັນເຕັມແລ້ວກໍພໍ ໃຫ້ຍົມເບິດກໍບໍ່ເບິດແລ້ວ. ນ້ຳນີ້ເຕັມ ແຕ່ວ່າເຫື່ອນີ້ບົກແລ້ວ ເຫື່ອແຮງນີ້ ເຫື່ອແຮງບົກ. ນ້ຳເຕັມບົກ ຖ້າມັນຖືດຈ່ອງລົງຈ່ອງລົງ ມັນກໍໝົດ. ຖືດຈ່ອງລົງຈ່ອງລົງ ມັນຖືດແລ້ວ ບໍ່ຂຶ້ນແລ້ວກໍໝົດແລ້ວບັດນີ້. ຖືດແລ້ວ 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 ອີກ 2 ບາດ 3 ບາດ ພໍດີໂຄກເລີຍ. ໜ້າແດງ ໜ້າແດງ ຈົນຫອກພີ່ນ້ອງເອີຍເນາະ. ສູບຈັກກັນສອງມື້ສາມມື້ ຈຶ່ງວ່ານ້ຳໜັກລົງໄປອີກ. ກິນເຮັດວຽກເລີຍກິນ. ເຕັມແລ້ວ ຖືກລະຊ່ອຍພີ່ນ້ອງເອີຍ. ປົກກະຕິຫັ້ນ ຄັນນ້ຳມັນຫຼາຍໆນີ້ ຖອນຊິພຸ່ງຂຶ້ນເທິງ. ແຕ່ນີ້ໃຫ້ມັນແລ່ນລົງລຸ່ມ ມັນດັນຂຶ້ນເລີຍ. ຄັນນ້ຳຫຼາຍນີ້ມັນຊິຖອນ ມັນຊິຊັດຂຶ້ນເທິງໝົດ. ແຕ່ນີ້ຫັ້ນດຶງລົງລຸ່ມ ຈົມລົງມິ່ງໆຕິ. ໂດຍ. ແມ່ນບໍ່ຄຳຈົນຫອບ ຈັກຊິວ່າພີ່ນ້ອງເອີຍ ມີແຕ່ວ່າລໍເພິ່ນມາແກ້ໄຂບັດນີ້ເນາະ. ເອົາ ຈັ່ງໃດ ມີແຕ່ວ່າຈັ່ງຊັ້ນແຫຼະ ມື້ໜ້າມື້ໃນເດີ ຊິເຂົ້າມາຢ້ຽມມາຢາມໃໝ່. ໂດຍ ຂອບໃຈຫຼາຍໆເດີ ດີມຸກດີໃຈນຳ. ໂດຍ. ຍ ນີ້ກໍດີໃຈຄືກັນ. ສະບາຍດີ. ສະບາຍດີ. ໄປພີ່ນ້ອງເອີຍເນາະ ມີແຕ່ວ່າເຮົາກໍຊິພາກັນເດີນທາງພຸ້ນແຫຼະ ໄປຫາແມ່ຕູ້ຄູນເພິ່ນ. ຈັ່ງໃດກໍມີແຕ່ຝາກທາງພໍ່ແມ່ພີ່ນ້ອງ FC ຕິດຕາມເບິ່ງເດີພີ່ນ້ອງເດີເນາະ. ຕິດຕາມເບິ່ງໄປນຳກັນ ຈັ່ງໃດກໍໄດ້. ໄປພີ່ນ້ອງເນາະ ສະບາຍດີ.